ປະກາດແຕ່ງຕັ້ງເລຂາຄະນະບໍລິຫານງານພັກເມືອງສີໂຄດຕະບອງຜູ້ໃໝ່ ແລະ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງຜູ້ໃໝ່. ພິທີມອບຮັບໜ້າທີ່ເລຂາຄະນະບໍລິຫານງານພັກເມືອງສີໂຄດຕະບອງ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ ແລະ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງຜູ້ເກົ່າ ແລະ ຜູ້ໃໝ່ ຈັດຂຶ້ນໃນວັນທີ 21 ມັງກອນ 2026 ຢູ່ທີ່ສະໂມສອນເມືອງດັ່ງກ່າວ ໂດຍການເຂົ້າຮ່ວມຂອງສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ຮອງເລຂາຄະນະພັກ, ເຈົ້າຄອງນະຄອນຫຼວງວຽງຈັນ, ມີກຳມະການປະຈຳພັກນະຄອນຫຼວງ, ກຳມະການພັກນະຄອນຫຼວງ, ເລຂາ, ຮອງເລຂາພັກເມືອງ, ປະທານກຳມະການປົກຄອງເມືອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ສະຫາຍ ທະວີໄຊ ເໝົາຊົມພູ ກຳມະການປະຈຳພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງສີໂຄດຕະບອງຜູ້ເກົ່າ ໄດ້ຂຶ້ນລາຍງານການນຳພາຊີ້ນຳວຽກງານໃນໄລຍະຜ່ານມາ, ເຊິ່ງສະແດງໃຫ້ເຫັນຜົນງານ, ຜົນສຳເລັດຫຼາຍດ້ານໃນຕະຫຼອດໄລຍະ ໃນການປະຕິບັດໜ້າທີ່ທີ່ໄດ້ຮັບມອບໝາຍໃຫ້ມາປະຈຳການຢູ່ເມືອງສີໂຄດຕະບອງ. ຫຼັງຈາກນັ້ນ, ຄະນະຈັດຕັ້ງນະຄອນຫຼວງຍັງໄດ້ຂຶ້ນຜ່ານມະຕິຕົກລົງເລກທີ 27 ຄປພນວ ລົງວັນທີ 16 ມັງກອນ 2026 ວ່າດ້ວຍການຍົກຍ້າຍພະນັກງານນຳພາຄຸ້ມຄອງ, ເຫັນດີຍົກຍ້າຍສະຫາຍ ທະວີໄຊ ເໝົາຊົມພູ ກຳມະການປະຈຳພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງສີໂຄດຕະບອງ ມາຮັບໜ້າທີ່ໃໝ່ຢູ່ຫ້ອງວ່າການນະຄອນຫຼວງວຽງຈັນ. ມະຕິຕົກລົງເລກທີ 45 ຄປພນວ ລົງວັນທີ 16 ມັງກອນ 2026 ວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກເມືອງສີໂຄດຕະບອງ, ເຫັນດີແຕ່ງຕັ້ງສະຫາຍ ອິນປອງ ທຸມມາ ກຳມະການພັກນະຄອນຫຼວງວຽງຈັນ ເປັນເລຂາຄະນະບໍລິຫານງານພັກເມືອງສີໂຄດຕະບອງຜູ້ໃໝ່. ຂໍ້ຕົກລົງເລກທີ 81 ຈນວ ລົງວັນທີ 20 ມັງກອນ 2026 ວ່າດ້ວຍການແຕ່ງຕັ້ງປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ເຫັນດີແຕ່ງຕັ້ງສະຫາຍ ບຸນມີ ໄຊຍະວົງ ຮອງເລຂາພັກເມືອງສີໂຄດຕະບອງ ເປັນປະທານຄະນະກຳມະການປົກຄອງເມືອງສີໂຄດຕະບອງຜູ້ໃໝ່. ຈາກນັ້ນໃນພິທີກໍໄດ້ມີການເຊັນບົດບັນທຶກມອບຮັບໜ້າທີ່ ລະຫວ່າງສະຫາຍ ທະວີໄຊ ເໝົາຊົມພູ ກຳມະການປະຈຳພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງສີໂຄດຕະບອງຜູ້ເກົ່າ ແລະ ສະຫາຍ ອິນປອງ ທຸມມາ ເລຂາຄະນະບໍລິຫານງານພັກເມືອງສີໂຄດຕະບອງຜູ້ໃໝ່ ແລະ ສະຫາຍ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງຜູ້ໃໝ່. ເຂົ້າຮ່ວມເປັນສັກຂີພິຍານ ໂດຍມີສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ຮອງເລຂາຄະນະພັກ, ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງ. ໃນຕອນທ້າຍພິທີຍັງໄດ້ຮັບຟັງການໂອ້ລົມຂອງສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ຮອງເລຂາຄະນະພັກ, ເຈົ້າຄອງນະຄອນຫຼວງວຽງຈັນ ເພື່ອໃຫ້ທິດຊີ້ນຳຕໍ່ຄະນະບໍລິຫານງານຊຸດໃໝ່, ໂດຍສະເພາະສະຫາຍ ອິນປອງ ທຸມມາ ເລຂາຄະນະບໍລິຫານງານພັກເມືອງສີໂຄດຕະບອງຜູ້ໃໝ່ ແລະ ສະຫາຍ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງສີໂຄດຕະບອງຜູ້ໃໝ່, ເຊິ່ງໄດ້ເນັ້ນໜັກໃນບາງຕອນວ່າ ກັນສັນເພື່ອເຮັດໃຫ້ບັນດາເນື້ອໃນການສະຫຼຸບຕີລາຄາການກຳນົດທິດທາງຂອງພວກສະຫາຍ ກໍຄືບາງຄຳເຫັນທີ່ຂ້າພະເຈົ້າຍົກຂຶ້ນຫັ້ນ ກໍເຊື່ອໝັ້ນວ່າສະຫາຍອົງຄະນະພັກ ເລຂາຄະນະພັກຊິນຳພາທົ່ວອົງຄະນະພັກເມືອງພວກເຮົານີ້ ໂດຍສະເພາະສະຫາຍ ອິນປອງນີ້ຈະໄດ້ເປັນຄັນທຸງນຳໜ້າໃນການນຳພາຈັດຕັ້ງປະຕິບັດຮ່ວມກັບໝູ່ຄະນະ ແລະ ກໍຢາກຂໍໃຫ້ສືບຕໍ່ໃນບັນດາວຽກງານຕ່າງໆ ໂດຍສະເພາະອັນທີໜຶ່ງນີ້ກໍຊິແມ່ນໄດ້ຮີບຮ້ອນໃນການມອບໝາຍໜ້າທີ່ຄືນໃໝ່ນະ ໃນການແບ່ງງານແບ່ງຄວາມຜິດຊອບລະຫວ່າງເລຂາ, ຮອງເລຂາ, ປະທານ, ຮອງປະທານຄະນະກຳມະການປົກຄອງເມືອງ, ບັນດາກຳມະການຄະນະປະຈຳພັກເມືອງທີ່ຮັບຜິດຊອບແຕ່ລະຂົງເຂດນີ້ ແຕ່ລະຂະແໜງການນີ້ ລວມໄປເຖິງຮາກຖານຕາແສງພຸ້ນແຫຼະ. ດຽວນີ້ເຮັດແນວໃດເມືອງເຮົາຊິຕັ້ງຂໍ້ແຂ່ງຂັນໄດ້ວ່າຕາແສງໃນເມືອງພວກເຮົານີ້ຊິສຳເລັດໂດຍໄວ, ຊິແມ່ນການກຳນົດເຂດແດນ, ການກຳນົດຄົວເຮືອນທີ່ພວກເຮົາມີແລ້ວ ຕ້ອງມີຄວາມຮັບປະກັນ, ການຈັດສັນສະຖານທີ່, ບຸກຄະລາກອນ, ມັນຕ້ອງໄດ້ກຽມພ້ອມເບິດ. ໂຄງສ້າງຕ່າງໆ ຕາມຄຳແນະນຳຂອງຄະນະຈັດຕັ້ງສູນກາງ, ລວມທັງມີການຕິດຕາມ, ມີການກຳນົດຄາດໝາຍ ແລະ ກະມີການຊຸກຍູ້. ຈຸດທີສອງນີ້ກໍຕ້ອງໄດ້ສືບຕໍ່ຍົກສູງຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຄວາມເປັນແບບຢ່າງໃຫ້ແກ່ມະຫາຊົນ. ໂຕນີ້ແມ່ນບັນຫາສຳຄັນຫຼາຍ, ການເປັນແບບຢ່າງ, ໂດຍສະເພາະການເຊື່ອມຊຶມ, ການກຳແໜ້ນແນວທາງ, ການກຳແໜ້ນມະຕິ, ການກຳແໜ້ນຄຳສັ່ງ ແລະ ນິຕິກຳຕ່າງໆ ໃຫ້ເປັນໜັກແໜ້ນ ແລະ ກະຫັນເປັນແຜນລະອຽດພາຍໃນເມືອງພວກເຮົານີ້ ໃຫ້ມັນແທດຕົວຈິງ, ໃຫ້ລົງເຖິງຮາກຖານພຸ້ນແຫຼະ. ສາຍເລຂາພັກບ້ານ, ສາຍອົງການປົກຄອງບ້ານ ໃນຖານະທີ່ເປັນອົງການຈັດຕັ້ງຊຸມຊົນນີ້ ແຮ່ງຈະໄດ້ເຮັດວຽກງານໜັກໜ່ວງຂຶ້ນຕື່ມ ໃນການຈັດຕັ້ງຜັນຂະຫຍາຍບັນຫາດັ່ງກ່າວຫັ້ນ. ຈຸດທີສາມນີ້ກໍແມ່ນສືບຕໍ່ປັບປຸງແບບແຜນນຳພາ, ແບບແຜນເຮັດວຽກໃຫ້ທົ່ວເຖິງຮາກຖານ, ແທດເຖິງຕົວຈິງ, ເຄົາລົບຫຼັກການລວມສູນປະຊາທິປະໄຕ, ປະຕິບັດລະບອບການຮ່ວມຊີວິດ, ລະບອບການປະຊຸມ, ກຳນົດແນວໃດຄະນະພັກເມືອງ, ອົງການປົກຄອງເມືອງກຳນົດແນວໃດກໍຕ້ອງປະຕິບັດໃຫ້ໄດ້ຕາມກົດໝາຍ ແລະ ລະບຽບການກຳນົດໃຫ້ເປັນປົກກະຕິ. ອັນນີ້ກໍແມ່ນເພື່ອເສີມຂະຫຍາຍຄວາມສາມັກຄີ, ຄວາມເປັນເອກະພາບໃນການຍົກສູງບົດບາດການນຳພາ. ແຕ່ສຳຄັນກໍແມ່ນສາມາດຈັດຕັ້ງປະຕິບັດບັນດາແຜນງານທີ່ພວກເຮົາກຳນົດໄວ້ຫັ້ນ. ຈຸດທີສີ່ນີ້ແມ່ນເຊີດຊູຄວາມຮັບຜິດຊອບໜ້າທີ່ການເມືອງທີ່ໄດ້ຮັບມອບໝາຍ. ຈຸດນີ້ນີ້ແມ່ນການສົ່ງເສີມຫົວຄິດປະດິດສ້າງ, ຕ້ອງກ້າຄິດ, ກ້າເຮັດ, ກ້າຈັດຕັ້ງປະຕິບັດ ແລະ ກໍຕ້ອງກ້າຮັບຜິດຊອບ. ສ່ວນຫຼາຍພວກເຮົານີ້ກ້າຢູ່, ບາງເທື່ອມີຄວາມບົກຜ່ອງມາ ແລະ ແມ່ນຄວາມຜິດຊອບຂອງຜູ້ອື່ນ, ບໍ່ແມ່ນຄວາມຜິດຊອບຂອງເຮົາ. ຄວາມໝາຍຢູ່ບ່ອນວ່າ ຮັບແຕ່ຊອບ, ບໍ່ຢາກຮັບຜິດ ອັນໜຶ່ງ. ອັນສອງມາ ບໍ່ກ້າ ຄິດຢູ່ ຫາກບໍ່ກ້າເຮັດ. ຄັນມັນຖືກແນວທາງ, ຖືກກົດໝາຍ, ຖືກລະບຽບການ, ຕ້ອງກ້າບຸກທະລຸ. ຄວາມບໍ່ກ້າຢູ່ຈຸດນີ້ກໍຊິເປັນສອງດ້ານ, ຂ້າພະເຈົ້າເບິ່ງ. ອັນໜຶ່ງ ຄັນເວົ້າໃຫ້ໝູ່ຫຼາຍ ກໍໝູ່ກໍຊິບໍ່ນິຍົມຊົມຊອບ, ມັນກໍຊິຕົກເປັນວ່າ ບໍ່ເວົ້າບໍ່ວ່າ ແລ້ວກໍແລ້ວໄປ, ດີໄປ, ບໍ່ເວົ້າໃຫ້ໃຜ. ແຕ່ວ່າໃນຫຼັກການຂອງພັກຕ້ອງໄດ້ເຮັດ. ອັນນັ້ນກໍຖືວ່າເຮົາບໍ່ສົ່ງເສີມສິດເປັນເຈົ້າ, ບໍ່ມີຄວາມຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ. ອັນນີ້ກໍຕ້ອງໄດ້ບຸກທະລຸ. ຄັນຊັ້ນມັນຊິກາຍເປັນການແກ້ໄຂວຽກງານບໍ່ໄດ້, ແກ້ໄຂຂໍ້ຂາດຕົກບົກຜ່ອງບໍ່ໄດ້, ບໍ່ເປັນການເສີມຂະຫຍາຍກຳລັງແຮງມະຫາຊົນ, ຫຼືວ່າຊິກາຍເປັນພະຍາດອາຍາດສິດ ແລະ ພະຍາດຫ່າງເຫີນຈາກມະຫາຊົນ ຄັນບໍ່ເຮັດຫຍັງນະ. ບໍ່ກ້າເຮັດຫຍັງເດ້, ຊິເວົ້າຫຍັງກໍບໍ່ກ້າ. ອັນນີ້ຕ້ອງໄດ້ຕ້ານແທ້ໆໄດ໋. ຢູ່ໃນນີ້ ຄວາມເປັນແບບຢ່າງທີ່ພວກເຮົາເວົ້ານີ້ກໍຕ້ອງໄດ້ເບິ່ງອີກ ເພື່ອແກ້ໄຂປາກົດການຫຍໍ້ທໍ້ ຄືຂ້າພະເຈົ້າຕີລາຄາໃນຫ້າບັນຫາທີ່ວ່າພວກເຮົາຕ້ອງໄດ້ເອົາໃຈໃສ່ໃນການສຸມໃສ່ແກ້ໄຂ. ຈຸດທີຫ້ານີ້ກໍເປັນວຽກປົກກະຕິເນາະ ໃນການຈັດຕັ້ງປະຕິບັດທິດທາງຄາດໝາຍສູ້ຊົນໃນແຜນພັດທະນາເສດຖະກິດສັງຄົມ. ດຽວນີ້ນະຄອນຫຼວງພວກເຮົາກໍຮັບຮອງແລ້ວແຜນ 10 ຂອງນະຄອນຫຼວງ, ເມືອງພວກເຮົາກໍຮັບຮອງແລ້ວແຜນພັດທະນາໃນກອງປະຊຸມໃຫຍ່ ໄດ້ກຳນົດແລ້ວຄວາມຮັບຜິດຊອບຕົວຈິງ. ແຕ່ວ່າເຮັດແນວໃດວິທີຈັດຕັ້ງປະຕິບັດມາດຕະການຕົວຈິງພວກເຮົາຊິໄດ້? ເຮັດໃດເສດຖະກິດເມືອງຊິຂະຫຍາຍຕົວ? ນະຄອນຫຼວງກຳນົດແນວໃດ? ສະເລ່ຍບໍ່ໃຫ້ຫຼຸດ 8% ຕໍ່ປີ. ຄັນຊັ້ນເມືອງພວກເຮົາກໍຕ້ອງໄດ້ບຸກທະລຸ ບໍ່ໃຫ້ຫຼຸດ 8% ເຊັ່ນກັນ ໃນການພັດທະນາ. ຊິລະດົມນັກລົງທຶນແນວໃດ? ຊິອຳນວຍຄວາມສະດວກຈັ່ງໃດ? ຈາກນັ້ນຊິເຮັດການຜະລິດ ການປຸງແຕ່ງ. ສາຍເລຂາພັກເມືອງກໍສະຫຼຸບແລ້ວ ສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ, ແຕ່ບໍ່ແມ່ນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແລ້ວໃດ໋. ເມືອງເຮົານີ້ກໍຊິຫຼາຍສິບຜະລິດຕະພັນແລ້ວເດ້. ແຕ່ເຮົາຊິກ້າວໄປສູ່ຄຸນນະພາບແນວໃດ? ກ້າວສູ່ຕະຫຼາດແນວໃດ? ແລະ ຊິເປັນສ້າງອຸດສາຫະກຳປຸງແຕ່ງແນວໃດ ໃຫ້ມັນຫຼາກຫຼາຍຂຶ້ນຕື່ມ? ຖ້າບໍ່ເຮັດແນວນັ້ນ ກໍຊິເຮັດໃຫ້ການຄ້າ ການບໍລິການ ຫຼືວ່າການທ່ອງທ່ຽວໃນເມືອງພວກເຮົານີ້ກໍຊິບໍ່ແຂງແຮງ. ພ້ອມກັນນັ້ນກໍແມ່ນການຂຸດຄົ້ນທ່າແຮງບົ່ມຊ້ອນຂອງເມືອງ. ໃນເອກະສານໂຕລະອຽດກໍຊິມີແລ້ວ ທ່າແຮງຂອງເມືອງມີຈັກທ່າແຮງ, ສິນຄ້າປາຍແຫຼມຂອງເມືອງມີຈັກສິນຄ້າ. ອັນນີ້ກໍຕ້ອງໄດ້ຜັນຂະຫຍາຍໃຫ້ມັນແທດເຖິງຕົວຈິງ ເພື່ອໃຫ້ປະຊາຊົນໄດ້ມີວຽກເຮັດງານທຳ, ເພື່ອແກ້ໄຂຄວາມຫຍຸ້ງຍາກ ປາກົດການຫຍໍ້ທໍ້ຕ່າງໆ ໃຫ້ປະຊາຊົນໄດ້ຮັບຜົນປະໂຫຍດ. ດຽວນີ້ພວກເຮົາກໍຊິແມ່ນແລ່ນນຳອັນນ່າ ສັງຄົມຫັ້ນແຫຼະ. ກໍຍົກຕົວຢ່າງການຄ້າຂາຍຕາມເຂດສະຫງວນບໍ່ຖືກລະບຽບກົດໝາຍ, ພວກເຮົາກໍມີແຕ່ໄປດຳເນີນມາດຕະການ, ແຕ່ວ່າການແກ້ໄຂພື້ນຖານຕົວຈິງພວກເຮົາຍັງບໍ່ໄດ້. ອັນນັ້ນແມ່ນຄວາມຫຍຸ້ງຍາກ, ຄວາມຈຳເປັນຂອງປະຊາຊົນຕ້ອງໄດ້ດີ້ນລົນຫາ ເພື່ອສ້າງລາຍຮັບໃຫ້ແກ່ຄອບຄົວ. ແຕ່ວ່າການສ້າງລາຍຮັບມັນບໍ່ຖືກກົດໝາຍ, ບໍ່ຖືກຂັ້ນຕອນ, ແລ້ວພວກເຮົາຊິລົງແກ້ຈັກວິທີ? ຢ່າງໃຫ້ພວກເຮົາຕ້ອງແກ້ແຕ່ວິທີດຽວ ວ່າເຂດທີ່ຫ້າມເຈົ້າບໍ່ຕ້ອງມາເຮັດການຄ້າການຂາຍ, ບໍ່ທັນໄດ້ໄປວ່າເຖິງກົກເຖິງຮາກມັນວ່າຊິຊຸກຍູ້ເຂົາເຈົ້າແນວໃດ, ສ້າງສິ່ງອຳນວຍຄວາມສະດວກໃຫ້ເຂົາເຈົ້າແນວໃດ. ອັນນີ້ຍັງເປັນປັດໄຈໜຶ່ງໃນການພັດທະນາເສດຖະກິດສັງຄົມຂອງເມືອງເຮົານີ້ ຂໍໃຫ້ເອົາໃຈໃສ່ເບິ່ງ. ຫຼືວ່າການແກ້ໄຂຄວາມການຄ້າການຂາຍໃຫ້ຖືກຕ້ອງຕາມລະບຽບກົດໝາຍນີ້ ພວກເຮົາກໍຍັງເຂົ້າບໍ່ເຖິງເມືອງເຮົານີ້. ຄືຂ້າພະເຈົ້າເວົ້າເບື້ອງຕົ້ນຫັ້ນແຫຼະ, ຄັນໄປວ່າແມ່ນການລົງທຶນສູນກາງ, ໄປກໍແມ່ນການລົງທຶນນະຄອນຫຼວງ. ຄັນຊັ້ນແຫຼະ ໃນແຜນພັດທະນາເຮົາຕ້ອງໄດ້ກວມລວມເບິດ ໃນຖານະທີ່ວ່າເປັນພື້ນທີ່ ເປັນທີ່ຕັ້ງຂອງການດຳເນີນທຸລະກິດແຕ່ລະປະເພດ. ອັນນີ້ຂໍໃຫ້ໄດ້ເອົາໃຈໃສ່ເພື່ອໃຫ້ນຳໃຊ້ທ່າແຮງຂອງເມືອງພວກເຮົາໄດ້ຜົນປະໂຫຍດສູງສຸດ, ສ້າງມູນຄ່າເພີ່ມແທ້ໆ. ດຽວນີ້ທີ່ດິນຊັບສິນຂອງລັດໃນເມືອງພວກເຮົາຕ້ອງເກັບກຳໃຫ້ມັນໄດ້ເບິດ. ຊິໃຜຄຸ້ມຄອງກໍຢ່າ, ເຮົາກໍຕ້ອງເກັບກຳໃຫ້ໄດ້ ເພື່ອຄຸ້ມຄອງ. ອັນນີ້ພວກເຮົາກໍຕ້ອງໄດ້ສູ້ຊົນຕື່ມ. ຈຸດທີຫົກນີ້ກໍແມ່ນວຽກງານການນຳພາຂອງທົ່ວອົງຄະນະພັກພວກເຮົານີ້ ໃນການແກ້ໄຂຄວາມຫຍຸ້ງຍາກ. ເມືອງພວກເຮົານີ້ເປັນເມືອງໃຈກາງແລ້ວໃດ໋. ຄັນວ່າເຂດຊານເມືອງຂອງເມືອງພວກເຮົານີ້ກໍຊິມີໜ້ອຍເນາະ, ແຕ່ເຮົາຊິເຮັດແນວໃດໃຫ້ການພັດທະນາມັນສົມຄູ່? ເມືອງເທດສະບານທີ່ນະຄອນຫຼວງກຳນົດນີ້ ເຂົ້າໃຈວ່າເມືອງສີໂຄດພວກເຮົານີ້ 60 ບ້ານ ຄືຊິເປັນບ້ານເທດສະບານໄປແລ້ວໃດ໋. ຄັນບ້ານເທດສະບານມັນມີມາດຖານ ມີເງື່ອນໄຂໃນການຫັນເປັນຕົວເມືອງ, ຫັນເປັນຄວາມສີວິໄລ, ບໍ່ມີຄວາມແຕກໂຕນກັນໃນການພັດທະນາ ຫຼືວ່າການດຳລົງຊີວິດຂອງປະຊາຊົນກໍບໍ່ມີຄວາມແຕກໂຕນກັນ. ອັນທີເຈັດນີ້ກໍແມ່ນການຈັດຕັ້ງປະຕິບັດ. ແນ່ນອນ ການພັດທະນາເສດຖະກິດຕ້ອງຮັບປະກັນທາງດ້ານກົດໝາຍ ແລະ ລະບຽບການໃຫ້ມີຄວາມເຂັ້ມງວດ, ໃຫ້ມີຄວາມແຂງແຮງ. ເຮັດແນວໃດຊິມີກົນໄກການຕິດຕາມກວດກາເປັນປົກກະຕິ. ສ່ວນຫຼາຍສິ່ງທີ່ບໍ່ຖືກກົດໝາຍນີ້ ເວລາເກີດຂຶ້ນມາແລ້ວ ເຮົາໄປເຫັນແລ້ວ ຈັ່ງຊິໄປແກ້ໄຂບັນຫາ ແລະ ເກີດຜົນເສຍຫາຍແລ້ວໃດ໋ເວລານັ້ນ. ຍົກຕົວຢ່າງ ປຸກເຮືອນນີ້ບໍ່ຖືກ ມັນຂຶ້ນໄປແລ້ວເດ້ເສົາ ມີມູນຄ່າໄປແລ້ວເດ້ ຊິຕັ້ງນີ້. ຄັນຊັ້ນເຮົາຕ້ອງມີກົນໄກໃໝ່ໃນການແກ້ໄຂແຕ່ຫົວທີ. ເຮົາຊິມອບໃຫ້ບ້ານເຮັດແນວໃດ? ກົນໄກການຕິດຕາມຊິເຮັດແນວໃດຢູ່ເມືອງເຮົານີ້? ຢາກໃຫ້ມີກົນໄກການຕິດຕາມກວດກາປົກກະຕິ, ຕົວໃດມັນຖືກກໍສົ່ງເສີມ, ຕົວໃດບໍ່ຖືກກໍແກ້ແຕ່ຫົວທີ. ອັນນີ້ມັນເຫັນອອກມາແລ້ວ ອອກດັງແລ້ວ ເຮົາຈັ່ງເຫັນນີ້ນະ, ຢາກໃຫ້ເຫັນແຕ່ຫົວທີໂລດ. ອັນນີ້ຂໍໃຫ້ເພີ່ມກົນໄກເບິ່ງວ່າ ການຈັດຕັ້ງປະຕິບັດກົດໝາຍ ແລະ ລະບຽບການນີ້ມີຄວາມເຂັ້ມງວດແຕ່ຫົວທີ. ອັນນີ້ໄດ້ສັ່ງຕາມໆກັນມາ. ຂັ້ນເທິງນີ້ເວົ້າໃຫ້ນະຄອນຫຼວງ, ນະຄອນຫຼວງກໍເວົ້າໃຫ້ເມືອງ, ເມືອງກໍລົງໄປເວົ້າໃຫ້ບ້ານ. ມັນຊິເປັນແນວນີ້, ມັນຕ້ອງຕີກັບແຕ່ບ້ານຂຶ້ນມາພຸ້ນ ວ່າດຽວນີ້ມັນບໍ່ຖືກແລ້ວໂຕນີ້, ມັນບໍ່ຄັກແລ້ວໂຕນີ້, ບໍ່ໄດ້ອະນຸຍາດແລ້ວນີ້, ບ້ານບໍ່ຮັບຮູ້ແລ້ວນີ້, ຢາກໃຫ້ມັນຂຶ້ນມາແຕ່ພີ້ນະ, ເຮົາວ່າແກ້ກັນ. ອັນນີ້ຂໍໃຫ້ເອົາໃຈໃສ່ແທ້ໆ ໃນການພັດທະນາເສດຖະກິດຢ່າງມີຄວາມກົມກຽວ ແລະ ກໍຮັກສາຊັບພະຍາກອນທຳມະຊາດພວກເຮົາ. ອັນທີແປດນີ້ ສິ່ງທີ່ຂາດບໍ່ໄດ້ແມ່ນການສືບຕໍ່ນຳພາອົງການປົກຄອງແຕ່ລະຂັ້ນພວກເຮົານີ້ ສຸມໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ແກ້ໄຂປາກົດການຫຍໍ້ທໍ້ທີ່ພວກເຮົາຍັງຄົງຄ້າງຢູ່ນີ້ ໃຫ້ເປັນຂໍ້ແຂ່ງຂັນໜຶ່ງໃນແຕ່ລະຄົວເຮືອນ, ໃນແຕ່ລະບ້ານພວກເຮົາ, ໃນແຕ່ລະຂະແໜງການ. ບັນດາຫ້ອງການອ້ອມຂ້າງເມືອງນີ້ກໍຕ້ອງເປັນຕົວແບບ, ເປັນຜູ້ນຳພາ ເພື່ອລົງຫາອົງການປົກຄອງບ້ານ ເພື່ອຊ່ວຍບ້ານໃນການແກ້ໄຂບັນຫາຕ່າງໆ ໃຫ້ມີກົນໄກ. ເພາະວ່າດຽວນີ້ແຕ່ລະຄົວເຮືອນ ແຕ່ລະໜ້າເຮືອນນີ້ ການອະນາໄມ ຄວາມສະອາດສວຍງາມນີ້ກະ ບາງຄອບຄົວກະຊິໄດ້ ບາງບ້ານກະຊິໄດ້ ແຕ່ວ່າຍັງຫຼາຍບ່ອນກະຍັງຫຍຸ້ງຍາກ ຂີ້ເຫຍື້ອກະຍັງມີຫຼາຍ ກະຖິ້ມອອກມາແລ້ວກະເປັນບັນຫາສັງຄົມ. ແຕ່ວ່າຜູ້ຜະລິດຂີ້ເຫຍື້ອຫັ້ນແມ່ນບຸກຄົນເດ້ ບາດມັນເປັນຂີ້ເຫຍື້ອອອກມາແລ້ວ ມັນເປັນບັນຫາສັງຄົມ. ອັນນີ້ກະຕ້ອງໄດ້ເວົ້າກັນ ໃຫ້ເປັນຮູບປະທຳແທ້ໆ ວ່າເຮົາຊິເຮັດແນວໃດໃນເມືອງເຮົານີ້ນະ. ອັນນີ້ຂໍວ່າຢາກໃຫ້ສຸມໃສ່ໃນການນຳພາອົງການປົກຄອງແຕ່ລະຂັ້ນ ແກ້ໄຂໂຕນີ້ໃຫ້ມັນໄດ້ໃນທົ່ວເມືອງພວກເຮົາ. ກົນໄກ ວິທີການ ມາດຕະການແນວໃດ ຊິເຮັດຈັ່ງໃດ ຄຳເອກະສານ. ຈຸດທີເກົ້ານີ້ ກ່ອນຈະແກ້ໄຂບັນຫາທີ່ຂ້າພະເຈົ້າເວົ້າໄປ ກໍແມ່ນການຊີ້ນຳເຜີຍແຜ່ບັນດານິຕິກຳ ລະບຽບການຕ່າງໆນີ້ໃນແຕ່ລະຂັ້ນ. ຊຸມປີຜ່ານມາກໍຊົມເຊີຍເມືອງສີໂຄດພວກເຮົານີ້ ຝຶກອົບຮົມຂັ້ນບ້ານ, ເລຂາພັກບ້ານ, ຝຶກອົບຮົມນາຍບ້ານ ຫຼືວ່າການຍົກລະດັບບຳລຸງແຕ່ລະຊັ້ນໃຫ້ແກ່ການນຳຂອງເມືອງ. ອັນນີ້ກໍຂໍໃຫ້ສືບຕໍ່ຢ່າງແຂງແຮງກວ່າເກົ່າ ເພື່ອແນໃສ່ການບໍລິຫານປົກຄອງບ້ານໄປຕາມກົດໝາຍ, ໄປຕາມລະບຽບການ ແລະ ກໍມີຜົນສັກສິດເນາະ. ພວກເຮົາມີເບິດນິຕິກຳ ແຕ່ວ່າບັດຊິໄປປະຕິບັດບັງຄັບໃຊ້ກົດໝາຍນີ້ ຖືວ່າບໍ່ທັນເຂັ້ມແຂງປານໃດ. ໄດ້ເປັນບາງໄລຍະ. ດຽວນີ້ພວກເຮົາກໍແກ້ເບິດປາກົດການຫຍໍ້ທໍ້ ຊິແມ່ນແກ້ໄຂບັນຫານຳໃຊ້ເຂດສະຫງວນທາງ ກໍເປັນຂະບວນກວ່າໝູ່ເມືອງເຮົາ, ແກ້ໄຂບັນດາປ້າຍກໍເປັນຂະບວນກວ່າໝູ່, ແຕ່ວ່າກໍບໍ່ທັນສາມາດແກ້ໄຂໄດ້ຢ່າງຂາດຕົວ ແລະ ມີຫຼັກການ. ອັນນີ້ຕ້ອງໄດ້ເບິ່ງກົນໄກວິທີການຕື່ມວ່າ ເຮົາຊິເຮັດແນວໃດຕື່ມ, ຄົ້ນຄວ້າ ປຶກສາຫາລື ນຳພາ ເຜີຍແຜ່. ບາງເທື່ອຜູ້ເຮັດກໍບໍ່ຮູ້ກົດໝາຍ ກໍເຮັດໄປ ກໍບໍ່ຮູ້ວ່າຜິດ, ບາດໄປເຮັດ ໂອ້ຍ ຂ້ອຍບໍ່ຮູ້ບັນຫານີ້ນະ. ອັນນີ້ເຮົາຄິດວ່າການເຜີຍແຜ່ຕ້ອງຫຼາກຫຼາຍ, ຫຼາຍຮູບ, ຫຼາຍສີ, ຫຼາຍພິທີການ ເພື່ອໃຫ້ມັນສອດຄ່ອງກັບຈຸດພິເສດຂອງເມືອງພວກເຮົາ. ອັນທີ 10 ນີ້ກໍແມ່ນວຽກງານກໍ່ສ້າງພັກທາງດ້ານການເມືອງແນວຄິດ, ກໍ່ສ້າງພັກທາງດ້ານການຈັດຕັ້ງ, ກໍ່ສ້າງພັກທາງດ້ານແບບແຜນວິທີນຳພານີ້ ເພື່ອໃຫ້ມີຄວາມປອດໃສ ເຂັ້ມແຂງ ໜັກແໜ້ນ ແລະກໍມີຈຸດສຸມແທ້ໆ ແຕ່ລະຮາກຖານ ເພື່ອສ້າງແຜນກຳນົດພະນັກງານນຳພາຄຸ້ມຄອງ. ດຽວນີ້ເຮົາຊິຫັນພະນັກງານໜຸ່ມນ້ອຍລົງຊ່ວຍບ້ານ ລົງຊ່ວຍຕາແສງ ຊິເຮັດແນວໃດ? ບໍ່ໝາຍຄວາມວ່າເອົາລົງໄປຢູ່ນະ, ລົງໄປຊ່ວຍເຮັດເປັນແຜນ. ຫ້ອງການ ກ ນີ້ຊິລົງໄປຊ່ວຍດ້ານໃດ, ຫ້ອງການ ຂ ຊິລົງໄປຊ່ວຍດ້ານໃດ, ຊິຊ່ວຍຕາແສງແນວໃດ, ຊິຊ່ວຍບ້ານແນວໃດ. ອັນນີ້ຂໍໃຫ້ສືບຕໍ່ເຮັດເປັນຂະບວນ, ເຮັດເປັນແຜນງານ, ເຮັດເປັນຈຸດສຸມ. ບ້ານນີ້ຊິແກ້ບັນຫາໃດ, ບ້ານນີ້ຊິແກ້ບັນຫາໃດ. ເຮົາບໍ່ເຮັດລວມ. ບ້ານ ກ ມັນມີບັນຫາດ້ານນີ້ ກໍໄປແກ້ດ້ານນີ້, ບ້ານ ຂ ມີບັນຫາເລື່ອງນີ້ ກໍໄປແກ້ເລື່ອງນີ້. ຄັນເວົ້າງ່າຍໆ ບ້ານໃດທີ່ຄຸ້ມຄອງເຂດຊັງຈຽງ ເຮົາຊິໄປແກ້ບັນຫາໃດ? ກໍຕ້ອງເວົ້າຈັ່ງຊັ້ນ. ຂະແໜງການໃດແດ່ຊິລົງ? ຊິເອົາພະນັກງານລົງໄປແນວໃດ ເພື່ອສ້າງພະນັກງານແຕ່ຮາກຖານຂຶ້ນມາ ຕາມທັດສະນະ, ຕາມອຸດົມການຂອງພັກທີ່ໄດ້ກຳນົດ. ແລະ ບັນຫາສຸດທ້າຍນີ້ກໍແມ່ນ ເຮັດແນວໃດພວກເຮົາຊິເຮັດວຽກຢ່າງມີຈຸດສຸມໃນການນຳພາຂະບວນການໃນການຜັນຂະຫຍາຍມະຕິຄັ້ງທີ 8 ຂອງເມືອງ, ກໍຄືມະຕິຄັ້ງທີ 8 ຂອງອົງຄະນະພັກນະຄອນຫຼວງ ແລະ ມະຕິ 12 ຂອງສູນກາງພັກ. ທັງສາມມະຕິນີ້ມັນຕ້ອງໄດ້ໄປພ້ອມໆກັນ ແລະ ໄປເຖິງຕົວຈິງ. ແກ້ໄຂບັນຫາຄວາມສະອາດ, ຄວາມສວຍງາມ, ຄວາມເປັນລະບຽບຮຽບຮ້ອຍໃນເມືອງ. ແຂ່ງຂັນກັນເບິ່ງເສັ້ນທາງຮ່ອມ, ທາງຊອຍແຕ່ລະບ້ານ, ແຕ່ລະເມືອງ, ພ້ອມກັນພັດທະນາໃຫ້ມີຄວາມສວຍງາມ. ເພາະໃບໜ້າໃບຕາກ່ອນໝູ່ຂອງນະຄອນຫຼວງພວກເຮົາໃດ໋, ລົງຍົນມາກໍເຫັນໂລດ. ເວົ້າງ່າຍໆ ມື້ກ່ອນນີ້ຂ້າພະເຈົ້າກາຍໄປເດີ່ນບິນ, ກະໂຕອັນປ້າຍຄຳຂວັນຕິດປ້ອມຕຳຫຼວດຫັ້ນ, ພັກປະຊາຊົນປະຕິວັດລາວ, ມັນກໍຍັງຂາດ, ກໍຍັງປະໄວ້ເດ້, ບໍ່ມີໃຜໄປເບິ່ງ. ງ່າຍໆເດ້ນີ້ນະ. ເພາະວ່າຂີ່ລົດອອກມາມັນເຫັນໂລດເດ້ນະ, ປ້າຍໂຕນັ້ນນະ ມັນຂາດ, ຂາດບ່ອນພັກປະຊາຊົນຫັ້ນແຫຼະ, ກະຕິດຢູ່ປ້ອມຕຳຫຼວດເຮົາແຫຼະ, ຈະລາຈອນທາງເຂົ້າສະໜາມບິນນະ. ລັກສະນະແນວນີ້ນະ, ອັນນີ້ເຮົາວ່າບັນຫາຄວາມສະອາດ, ຄວາມສວຍງາມ, ຄວາມເປັນລະບຽບຮຽບຮ້ອຍ, ກໍຂໍໃຫ້ໄດ້ມີກົນໄກ, ມີການຊຸກຍູ້ຕິດຕາມກວດກາໃນພື້ນທີ່ເມືອງພວກເຮົານີ້, ມີການມອບໝາຍກັນ. ຄັນຕັ້ງປ້າຍຂຶ້ນແລ້ວກໍມອບໂລດວ່າໃຜຊິຮັບຜິດຊອບໃນການຕິດຕາມກວດກາ. ພາກສ່ວນໃດເຮັດກໍຕ້ອງໄດ້ປະສານກັນ. ອັນນີ້ກໍເປັນອັນໜຶ່ງເນາະ ວ່າພວກເຮົາ ການນຳພາຂະບວນການຜັນຂະຫຍາຍວຽກງານຮອບດ້ານນີ້ ກໍຍັງເປັນບັນຫາສຳຄັນທີ່ຈະຕ້ອງໄດ້ສືບຕໍ່. ອັນນັ້ນແມ່ນບາງຄຳຄິດຄຳເຫັນຈຳນວນໜຶ່ງ ຢາກເນັ້ນຕື່ມນຳ ເພື່ອໃຫ້ສະຫາຍເລຂາພັກເມືອງ, ສະຫາຍປະທານຄະນະການປົກຄອງເມືອງ ທີ່ຮັບໜ້າທີ່ໃໝ່ນີ້ ແລະ ບັນດາສະຫາຍຄະນະບໍລິຫານງານພັກເມືອງນີ້ ໄດ້ສືບຕໍ່ຄົ້ນຄວ້າ ເພື່ອນຳໄປຈັດຕັ້ງປະຕິບັດໃຫ້ເກີດໝາກເກີດຜົນຕົວຈິງ. ຂ້າພະເຈົ້າກໍມີຄວາມເຊື່ອໝັ້ນຢ່າງສູງ, ຄະນະປະຈຳພັກນະຄອນຫຼວງພວກເຮົາກໍມີຄວາມໄວ້ວາງໃຈຢ່າງສູງ ແລະ ກໍເຊື່ອໝັ້ນການຊີ້ນຳນຳພາຂອງສະຫາຍເລຂາພັກເມືອງຜູ້ໃໝ່ ຈະນຳພາທົ່ວອົງຄະນະພັກເມືອງພວກເຮົານີ້ ພ້ອມກັນ ຮ່ວມແຮງຮ່ວມໃຈກັນແບກຫາບພາລະໜ້າທີ່ທີ່ພັກ, ທີ່ສະພາປະຊາຊົນ, ທີ່ອົງການປົກຄອງນະຄອນຫຼວງມອບໝາຍໃຫ້ ເພື່ອໃຫ້ບັນລຸຜົນສຳເລັດໃໝ່ໃຫ້ຍິ່ງໃຫຍ່ກວ່າເກົ່າ.